ຍ ເມື່ອຍ ເມື່ອຍ ເມື່ອຍ. ໂອ້ ເມື່ອຍ ບໍ່ໄດ້ໄຂ້ບໍ່? ໄຂ້ກໍຄົງສະບາຍຫວັດນັ້ນນະ. ກິນແລ້ວບໍ່ຢາແມ່ເຖົ້າ? ຍັງ ຍັງ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີເບິດທຸກທ່ານເດີພີ່ນ້ອງເດີເນາະ. ພົບພໍ້ບ່າວພາມີຊ່ວງຄ່ຳໆເນາະພີ່ນ້ອງເນາະ. ເອົາ ພໍດີວ່າເຂົ້າມາມື້ນີ້ພີ່ນ້ອງເອີຍ ໄດ້ຍິນຂ່າວວ່າຕູ້ຄຳເພິ່ນບໍ່ສະບາຍ ແບບຊັອກພີ່ນ້ອງເອີຍ. ເຫັນນຳຄລິບບ່າວເກັ່ງ ແລ້ວເພິ່ນມາເຮືອນມື້ນີ້ເນາະ ມາກັບເອື້ອຍນ້ອຍພີ່ນ້ອງເອີຍ. ຊິເຂົ້າໄປຖາມເບິ່ງອາການແມ່ຕູ້ກ່ອນ ເປັນແນວໃດພີ່ນ້ອງເອີຍ. ບໍ່ເຫັນໜ້າສອງມື້ແລ້ວພີ່ນ້ອງເອີຍ ແມ່ຕູ້ຄຳ. ເຂົ້າໄປຫາລາວກ່ອນ. ອໍ ເຂົ້າໄປຫາແມ່ຕູ້ກ່ອນເດີພີ່ນ້ອງເອີຍ. ໂອ້ ສະບາຍດີເດີເອື້ອຍເດີ. ໂອ້ ເປັນຮອດສະບາຍດີ. ໂດຍ ອຸ້ມເພິ່ນນັ່ງນະເອື້ອຍ. ເປັນແນວໃດແມ່ຕູ້? ເມື່ອຍ ເມື່ອຍ. ໂອ້ ເມື່ອຍ ບໍ່ໄດ້ໄຂ້ບໍ່? ໄຂ້ກໍຄົງສະບາຍຫວັດນັ້ນນະ. ກິນແລ້ວບໍ່ຢາແມ່ເຖົ້າ? ຍັງ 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 ຍັງກິນຢາ. ຈັກໜ່ອຍເຮົາຊິເອົາມາໃຫ້ ຊາລານີ້ບໍ່? ຢາຊາລາແກ້ປວດນີ້ ເປັນໄຂ້ບໍ່ເອື້ອຍນ້ອຍ? ໄຂ້ກໍພໍ ໄຂ້ພໍ ເປັນຫວັດ ແລ້ວວ່າເປັນຫວັດນັ້ນເອງ ເປັນຫວັດ. ເອົາ ໃຜສະມາສົ່ງນີ້ ຍ່າງບໍ່ ຫຼືແນວໃດ? ມານຳປ້ານ້ອຍ. ໂອ້ ສາວນ້ອຍມາສົ່ງ. ໃຫ້ທ້າວຕູນບໍ່ໄດ້ມານຳບໍ່? ບໍ່ ແຕ່ຖ່ານ. ເອື້ອຍໄດ້ສະບໍ່ທັນເຜົາຖ່ານບໍ່? ຍັງ ຖົມໄວ້ໄດ້ຊື່. ໃຄແຕ່ວ່າບໍ່ທັນເຜົາເນາະ ຊັ້ນແຫຼະບໍ່ມີຜູ້ເບິ່ງແມ່ຕູ້ພີ່ນ້ອງເອີຍ. ໃຫ້ແອນນາບໍ່ໄດ້ມານຳບໍ່ ເອື້ອຍແອນນາ? ບໍ່ ນັ້ນກໍເຜົາຖ່ານພຸ້ນ. ນັ້ນກໍເຜົາຖ່ານ ເຜົາຖ່ານ ໄດ້ ຄວັນຫາກໍໄດ້ຖ່ານໄດ້ກິນເຊົ້າ. ເຈົ້າມາຫາຂ້ອຍບໍ່ ນ້ອງກຸ້ງ ນ້ອງໜຽວ? ບໍ່ເຫັນວ່າຂ້ອຍມີເຫິງແລ້ວມາຫາບໍ່? ຄິດຮອດ ໂອ້ ຄິດຮອດຂ້ອຍບໍ່? ບໍ່ເຫັນເຫິງແລ້ວບໍ່? ສະບາຍດີກ່ອນ ສະບາຍດີ. ຍົກມືຂຶ້ນ ຕົບມື ຕົບມື ອ່ະ ຕົບມື ອ່ະ. ໂອ້ຍ ວານນີ້ຊື່ເມື່ອຍອີກ ເກືອບຊິໄດ້ເຫັນໃນເຖົ້າເລີຍວ່າ. ເອົ້າ ເຮັດຈັ່ງໃດຫະ ເປັນແນວໃດ ເອື້ອຍນ້ອຍເວົ້າໃຫ້ຟັງໝູ່ດູ ເພິ່ນຄືເມື່ອຍ ເພິ່ນເຮັດຫຍັງ? ເປັນເມື່ອຍໃນວານນີ້ ຈັກເປັນແນວໃດ ເພິ່ນເມົາ ເມົາແດດບໍ່ ເລີຍວ່າ ມັນຫາຂີ້ອອກໄຫ້ອອກ ຈັກເປັນແນວໃດ. ເປັນກໍມາແລ້ວໄປ ແກງໜໍ່ໄມ້ ເພິ່ນໄວ້ພຸງໃຫ້ກິນເຂົ້າ ຈັກວ່າມີແກງໜໍ່ໄມ້ນັ້ນກໍຈັກ ຈັກເຈັບເພາະ. ເອົາ ເຈົ້າພັນມາໃສແມ່ເຖົ້າວານນີ້ຫະ? ວານນີ້ນະ ໄປເກັບຂີ້ເຫຼັກເຮືອຫັ້ນ ເກັບຂີ້ເຫຼັກ ໄປກໍໄປແຕ່ເຊົ້າ ແລ້ວກໍກິນເຂົ້າກໍຈູນຂີ້ເຫຼັກນັ້ນກະ ເກັບຂີ້ເຫຼັກເພື່ອແອວ ກໍແອວ ແອວຫຼານເພິ່ນ ບໍ່ໄດ້ຢູ່ຊາຍດອກ. ມານັ່ງນຳຂ້ອຍແມ່. ຢ້ານອັນມັນແດດວ່າ ມາເພື່ອເຮັດກິນ ກິນເຂົ້າ ແກງໜໍ່ໄມ້ຖົງ ອີກປານນັ້ນ ເຮັດກິນຜັດແກງໜໍ່ໄມ້ເນາະ ໜໍ່ໄມ້ຖົງນັ້ນ ແຕ່ວ່າໜໍ່ໄມ້ນັ້ນມັນສົ້ມບໍ່ແນວເລີຍ ແກງນັ້ນ ກິນແລ້ວກໍຢືມແກງໜໍ່ໄມ້ ເຫັດກະຕັນນີ້ເນາະ ແກງໃສ່ເຫັດແດ່ນີ້. ໄດ້ເຫັດກະຕັນແດ່. ເມົາແດດແລ້ວແມ່ເຖົ້າເອີຍ ເຈົ້າໄປຫາຮູດຂີ້ເຫຼັກຕາກແດດຫະ ຮູດຂີ້ເຫຼັກນັ້ນນະ ກິນເຂົ້າແລ້ວກໍເຈັບພ້ອມບາດຢູ່ ຢາແລ້ວກິນ. ຂ້ອຍກໍພາເອົາອີອັນນີ້ໄປນອນຢູ່ເຮືອນຍາຍບົນ ພໍດີມັນຮ້ອນ ດິນຢູ່ພຸ້ນຍັງເຢັນ ເພິ່ນກໍຮ້ອງ ຂ້ອຍວ່າແລ່ນໆ ຂ້ອຍກໍ ຈັກປວດທ້າຍ ຈັກຄືປວດທ້າຍຕົງນັ້ນ ໄປຖ່າຍ ຖ່າຍໄປມາ ມີຮອດແລ້ວ ຮ້ອງໃຫ້ອີນ້ອຍກະ ອີຢາກອ້ອເຊງລະຫວ່າງນີ້ ທອດນ້ຳໃສ່ແລ້ວກໍໂງຍກະເພາະໄດ້ເຕັງ. ອີນ້ອຍມາພີ້ດູວ່າ ທັງໝໍ້ນ້ຳຮ້ອນ ເຮົາກໍໄດ້ນ້ຳຮ້ອນນາຍບົນນັ້ນ ເຮົາກໍຊົດລົງ ກໍເຈັບທ້ອງ ທັງເຈັບທັງເມື່ອຍຮ້ອຍ ເຮົາກໍໂຕເຈີ ຢາກຂາດວ່ານີ້. ໂທຫານ້ອຍເຮົາກູແດ່ວ່າ ມາດຽວນີ້ໄດ໋ ກູຊິຕາຍແລ້ວໄດ໋ນີ້. ໂທຫາປ້ານ້ອຍມາເວັນວານນີ້ ເວັນວານ ລົມແດດຫັ້ນແຫຼະແມ່ເຖົ້າເອີຍ ເປັນລົມແດດຫັ້ນແຫຼະ. ລົມແດດ ຈັກວ່າເປັນແດດນີ້ຈ້ະ. ແດດມັນເອົາເດ້ ແດດເອົານະ. ມາຢູ່ນຳອ້າຍພີ້ ມາຢູ່ນຳບ່າວພີ້ ມາ ນັ່ງຢູ່ ບໍ່ດື້ເດີ. ແລ້ວກໍເດີນເມື່ອຍແດ່ບາດນີ້. ດີແລ້ວ ດີກໍເມື່ອຍ ຈັກເຮັດວຽກຢູ່ວ່າລະ. ຈຳເພາະວ່າບໍ່ເຫັນເຈົ້າສອງມື້ແລ້ວແມ່ເຖົ້າເອີຍ. ເຈົ້ານີ້ກໍຄ່ອຍຂາຖ່ານເນາະ ເພັນ ຂາຖ່ານອອກ ເຈົ້ານີ້ກະ ລູກກະຄືເຮົາແອນນາບໍ່ຮູ້ດອກວ່າແມ່ເມື່ອຍເນາະ. ໂອ້ຍ ມັນຮູ້ເພາະມັນເປັນ ວານນີ້ເພິ່ນເຮັດຫຍັງໃສ່ຕອນເຈົ້າເມື່ອຍແມ່ເຖົ້າ? ຢູ່ບໍ່? ເກັບຖ່ານຢູ່ພຸ້ນເດ້ ແດດມັນເອົານັ້ນ ປ້າເພິ່ນເອີ້ນ ປ້ານ້ອຍເພິ່ນເອີ້ນມາ ມັນຍັງຫາຍ. ຊ້ຳ. ເອີຍ ກະບາບເນາະ ຕາກະບາບ ບໍ່ຈັກຖີບອີ່ຫຼີໄດ໋ພີ່ນ້ອງເອີຍ. ບໍ່ຮູ້ຮອດແມ່ເມື່ອຍ ຄັນບໍ່ໄດ້ຫຼານສາວອັນນີ້ກໍ ມື້ນີ້ຫາໄຄແຕ່ວ່າເຈົ້າບໍ່ໄດ້ອັນນັ້ນເນາະ ບໍ່ໄດ້ເຜົາຖ່ານ ສະແລ້ວກໍບໍ່ມີຜູ້ມາຢູ່ເປັນໝູ່. ມັນຈະມານອນນຳເພິ່ນ. ຕູນໄດ້ສາຮູ້ຢູ່ບໍ່ ຕູນນະແມ່ເຖົ້າເມື່ອຍນະ? ຕູນກໍໄປນຳແມ່ເພິ່ນລະ ແມ່ຮູ້ແມ່ເຖົ້າເມື່ອຍລະ. ຮູ້ບໍ່ໄດ້ອັນນັ້ນກໍດີ ຮູ້ໄປເລີຍວ່າ ເອົາໝອນໃຫ້ແດ່ຕູນ ຍັງວ່າເອົາເຮີ້ຍເຊວ່າ. ຫິວນ້ຳເຮີ້ຍແມ່ເດີຕູນ ຫິວນ້ຳມາປະໃຫ້ແດ່ ກູຢາກກູເມື່ອຍກະດໍນີ້ວ່າ. ເພິ່ນໄປຮູດຂີ້ເຫຼັກກວ່າມາໃຫ້ສາວນ້ອຍຫາຂາຍພີ່ນ້ອງເອີຍ. ເປັນລົມແດດຫັ້ນແຫຼະ ມັນຮ້ອນແມ່ເຖົ້າເອີຍ. ເຈົ້າຢາກກິນນ້ຳເຢັນເດີ ຄືເຈົ້າມາແບບເມື່ອຍໆ ແລ້ວເຈົ້າຢາກກິນນ້ຳເຢັນໃສ່ແມ່ເຖົ້າເອີຍ. ເຈົ້າພັກຜ່ອນໃຫ້ເຫື່ອເຈົ້າຍຸບກ່ອນ ເວລາເຈົ້າເຮັດວຽກຫັ້ນ. ເອື້ອຍນ້ອຍກໍຄືກັນ ເວລາເຮັດວຽກເມື່ອຍໆ ຕ້ອງພັກຜ່ອນໃຫ້ເຫື່ອຍຸບກ່ອນ ຈັ່ງອາບນ້ຳ. ມີກິນຜັກ ຄືບໍ່ຢາກກິນເຢັນ ມີແຮງ ມີແຮງກໍດີ ຢາກກິນເຢັນແນວນັ້ນ. ຄືກິນຊິມີແຮງຫັ້ນນະ. ລົງເລີຍ. ແມ່ເຖົ້າກໍເພິ່ນອາຍຸຫຼາຍແລ້ວພີ່ນ້ອງເອີຍ ເພິ່ນກໍບວກໃສ່ອາກາດມັນຮ້ອນເນາະ. ກັບເຮົາເຫັນຂ່າວ ຄຳມີຕູ້ກໍຝາກຄວາມມາບອກຢູ່ ເອື້ອຍນ້ອຍເອີຍ ວ່າອັນຊ່ວງນີ້ອີ່ຫຍັງ ຝຸ່ນລະອອງອີ່ຫຍັງແຫຼະ ເພິ່ນວ່າບໍ່ໃຫ້ໃສ່ຜ້າປິດປາກ ຄັນວ່າລົມພາຍຸອີ່ຫຍັງມາ ໃຫ້ຢູ່ໃນຕູບ ເພິ່ນເວົ້າຫາ ມີຝຸ່ນລະອອງ. ອັນນັ້ນແຫຼະມັນເຮັດໃຫ້ເຮົາແບບເປັນເຈັບເປັນໄຂ້ແມ່ເຖົ້າເອີຍ. ເຫັນບ່າວເກັ່ງອອກຄລິບວ່າ ເອົ້າ ແມ່ຕູ້ຄຳວ່າເຂົ້າມາຢ້ຽມເບິ່ງກ່ອນ ວ່າມາບັດເຫັນເອື້ອຍນ້ອຍອັນມາຢູ່ເປັນໝູ່ແມ່ເຖົ້າ ພີ່ນ້ອງເອີຍ. ກິນເຂົ້າແຊບຢູ່ບໍ່ແມ່ເຖົ້າ? ບໍ່ໄດ້ມີແຊບເລີຍ ເຂົ້າກໍກິນ. ເຈົ້າກິນເຂົ້າກັບຫຍັງມື້ນີ້ຫາ? ຈັກໜ້ອຍ ຖ້າໄດ້ກິນ ໄດ້ກິນຫາແຕ່ໜຶ້ງເຂົ້າ ໜຶ້ງເຂົ້າຢູ່. ເຂົ້າທີ່ໄດ້ມາ. ວານນີ້ໄດ້ປາບໍ່ ວານນີ້ເອື້ອຍນ້ອຍ? ເຈົ້າໄປຫາແນວກິນບໍ່ວານນີ້ຫາ? ໄປເທື່ອມື້ຊືນນັ້ນເນາະ ບຶງຫວະເນາະ ມື້ຊືນນະ ໄປຊ້ອນພຸ້ນເດ້ ຊ້ອນອັນໂຮງຮຽນບ່ອນນັ້ນນັ້ນເດ້ ໄດ້ເຊີຍເນາະ. ເບິ່ງກັນຫັ້ນແຫຼະເອື້ອຍເອີຍ ແມ່ຕູ້ກະ ລາວກະບໍ່ມີໃຜເນາະ ຄືຮູ້ຫັ້ນແຫຼະພີ່ນ້ອງເອີຍ. ລູກກະຢູ່ໄກ ແມ່ນ ລູກຢູ່ນຳກະບໍ່ໄດ້ຮູ້ເມື່ອຫຍັງດອກພີ່ນ້ອງເອີຍ. ເຮົາບໍ່ຕ້ອງຊາເພິ່ນເດີພີ່ນ້ອງ ບໍ່ໃຫ້ຊາເອື້ອຍອັນນາ ບໍ່ໃຫ້ຊານ້ອງຕູນເນາະ. ໂດຍ ຂະໜາດແມ່ອັນເມື່ອຍລາວກະບໍ່ຮູ້ພີ່ນ້ອງເອີຍ. ຢູ່ໄປຊື່ໆ ຢູ່ໄປຊື່ໆ ຕາມລົມຕາມແລ້ງ ຢູ່ລົມໆແລ້ງໆ. ທາງເອື້ອຍຫັ້ນບໍ່ທັນເຜົາຖ່ານບໍ? ຍັງບໍ່ໄດ້ຈູດ ຄືມາໄວແທ້ ຄືຈວດແທ້. ອັນມີແຕ່ຖົມບໍ່ທັນເຜົາ. ມື້ໃດວ່າຊິເຜົາຫາເອື້ອຍ? ຈັກ ໄວ້ມາແຕ່ບ້ານກ່ອນ. ມື້ໃດເຈົ້າຊິເມືອຫາ? ບ້ານກ່ອນ. ຈັກມື້ເລີ ຊິມື້ 6 ຄ່ຳບໍ? 6 ຄ່ຳ. ເມືອພ້ອມແມ່ລຸງນີ້ ແມ່ລຸງພູນນີ້. ຈັກມື້ ມື້ມາບັດນີ້? ວິດປີໃໝ່ພຸ້ນລະວ່າ. ບໍ່ໄດ້ຢູ່ເຫິງໄດ້ສອງມື້ ວິດ ວິດມາ ວິດ ວິດກໍມາແລ້ວ ມື້ແລ້ວກະ ມາເຜົາຖ່ານບໍ? ແມ່ນແລ້ວ ລາວມາແລ້ວ. ເມືອປີໃໝ່. ເມືອຫັ້ນແຫຼະເນາະ ປີໃໝ່ ປີໃໝ່ປີເມືອນ. ແມ່ຕູ້ກໍຝາກຄວາມມາບອກຢູ່ ເພິ່ນວ່າເຮັດຖ່ານກໍລະມັດລະວັງ ຝາກບອກສາວນ້ອຍແດ່ເດີ ເພິ່ນວ່າ ລູກເອີຍ ເພິ່ນວ່າ ແດດຮ້ອນກໍບໍ່ຕ້ອງຫັກໂຫມເຈົ້າຂອງ ເຮັດສ່ຳເຮັດໄດ້. ແປດເຕົາແລ້ວໄດ໋ພີ່ນ້ອງເອີຍ. ແປດແລ້ວ. ແມ່ນ ພັກຜ່ອນຕາມ ຕ່າງພັກຜ່ອນນຳ. ຊິຢູ່ຈັກສອງສາມມື້ຕິ. ແມ່ເຖົ້າ ເມຍພໍ່ເຖົ້າຄູນເດ້ ເພິ່ນຊິເມືອຫຍັງຊະ? ເມືອຈັບລູກເພິ່ນລະວະ. ລູກເພິ່ນກໍຄືທ້າວຕູນນີ້ບໍ່ແມ່ເຖົ້າ? ໂດຍ ຄືນັ້ນແລ້ວ ຢູ່ມັນຈະເມືອ ເມືອຈອບເພິ່ນ ຢ້ານລັກຢ້ານເລ່ມເຂົາ ມັນຈະເປັນໂທດນັ້ນກໍດີ. ເອົາ ບັດມາຊິເພິ່ນຫາກິນຫຍັງໄດ້ຊະ? ມາກໍຂາຍ ຄືກໍສາມຕຸ່ມຂາຍ. ຍັງໄຄເດ້ເນາະ ເປັນຮອດສາມຕຸ່ມ ທ້າວຕູນເດ້ບໍ່ເປັນ. ຕຸ່ມໂກກໄກ່ເດ້. ຄືລູກນັ່ງນີ້ວິນບໍ່ແມ່ເຖົ້າ? ລູກນັ່ງນີ້ວິນບໍ່? ວິນຫົວບໍ່? ແມ່ເຖົ້ານະ ວິນ. ວິນເປັນມິ່ງມິ່ງ ມື້ນີ້ອີນ້ອຍລາວຢູ່ ຊິໄປຫາຈະນາ ຕອນແລງມື້ນີ້ເຖົ້າເນຍໄປຍາຍ ກູເມື່ອຍແນວນີ້. ຢ່າຊິ ກູຢູ່ຜູ້ດຽວ ວ່າຢ່າໄປນຳເຂົາປ້າຫັ້ນແຫຼະ. ຢູ່ຜູ້ດຽວບັດ ວ່າຢ່າໄປນຳເຂົາອັນ 23 ແມ່ລູກຫັ້ນແຫຼະ ວ່າຢ່າພາອີນີ້ຢູ່ນຳປ້າບົນນັ້ນແຫຼະ. ໂອ້ ເຂົາເບິ່ງເຮີ ແລ້ວເຂົາໄມ່ໄປ ທຳໄມຢ່າຊິ ເວລາເຂົາຢ່າໄປຊິ. ໂອ້ຍ ໂອ້ຍ ໄປໄມ່ໄດ້ແລ້ວວ່າ ໄປແຮງຊິ ເຂົາບອກເບິ່ງ ໂຕກູໄມ່ລອດແລ້ວວ່າ. ແມ່ນຫັ້ນແຫຼະເນາະ. ໄປເອົານ້ຳແຂງມາໃຫ້ແມ່ ໄປໃຫ້ຈອກ ໄປ ຢູ່ສາກ່ອນເຮີ້ຍເນາະ ແມ່ຕູ້ກໍພັກຜ່ອນກ່ອນ ແມ່ຕູ້ເອີຍ. ເຜົາແລ້ວບໍ່ເຈົ້າຫາຖ່ານນະແມ່ເຖົ້າ? ຄວັດແລ້ວເດ້ ເຜົາເຊົ້າ. ໂອ້ຍ ໄວແທ້. ວ່ານີ້ໄດ້ສາມ ສາມເປົາ. ຮ້ອນ ບໍ່ມີພັດລົມຊ້ຳເນາະແມ່ເຖົ້າ. ນອນນອກນີ້ບໍ່? ນອນນີ້ນະ. ມັນຮ້ອນພີ່ນ້ອງເອີຍ ອາກາດຮ້ອນ. ນີ້ພັດລົມນີ້ບໍ່ຮ້ອນ. ແດດແຫຼະເນາະ. ເຈັບທ້ອງປານນັ້ນບໍ່ແມ່ເຖົ້າ? ຫຼັກໆຫັ້ນເຈັບທ້ອງບໍ່? ທ້ອງແຫຼະ ປາໝູຂີ້ມາຂີ້ມາ ເຈັບແລ້ວກໍເມື່ອຍ ໂຕກໍໂຕໂລດ ໃຈກໍຊິຂາດໂລດຕົວ. ໂອ້ຍ ມາໄວໆເລີຍ ກອກເອີຍ ມຶງກະ ປ້າເອີຍ ປ້າເອີ້ນຂ້ອຍຫວານນີ້ ມາເຖາະ ມາຕົ້ມນ້ຳ ມັນເປັນນ້ຳຕົ້ມ ນ້ຳຕົ້ມຍັງຮ້ອນຢູ່ ມາຂຶ້ນກິນເດ້ ຕົ້ມນ້ຳກໍນ້ອຍແຫຼະ. ຢ້ານກະເພາະເຮີ້ນ ເປັນກິນມັນດອງ ແກະໜໍ່ໄມ້ ມັນດອງຫັ້ນນະ. ໜໍ່ໄມ້ດອງເດ້ ໜໍ່ໄມ້ ສົ້ມບໍ່ແຫ້ງແລ້ວໜໍ່ໄມ້ເດ້. ມັນຊິຊຸ່ມແດ່ຢູ່. ເພິ່ນຢາກກິນບໍ່? ໃຫ້ເພິ່ນກິນແລ້ວເອື້ອຍ. ເຈົ້າຄືແມ່ເຖົ້ານີ້ ອອກແຕ່ທ່ານ ແຕ່ເຂົາມີມານອນຜູ້ດຽວ ຢ້ານເມື່ອຍນະ. ຄັນວ່າເມື່ອຍກໍບໍ່ມາແມ່ເຖົ້າເອີຍ ຢູ່ພຸ້ນມັນຫຼາຍຄົນແດ່ຫັ້ນນະ. ຫຼາຍຄົນ. ບັດນີ້ພັດເຈົ້ານອນຜູ້ດຽວເຈົ້າ ບາງເທື່ອເຈົ້າມາຫັ້ນນະ. ຍັງວ່າຄືມາ ເຮົາຊິມາຈອບໃຫ້ດອກ ຜັກກັນຊິມາຫົດໃຫ້ດອກ ຄັນມື້ເຈົ້າບໍ່ໄດ້ມາຫັ້ນ. ນັ່ງລົງດີໆ ນັ່ງລົງດີໆ ເອົາມາ ນັ່ງລົງກ່ອນ ນັ່ງລົງກ່ອນ. ອີນ້ອຍເມື່ອຍລະ. ໂອ້ຍ ເຂົາບໍ່ ອ້າວ ດີຂຶ້ນມາແລ້ວ ໃນບົນກໍເມື່ອຍ ເພາະມັນ ຢູ່ ເພິ່ນຍັງຢູ່ຜູ້ດຽວເນາະແມ່ເຖົ້າເນາະ. ກິນຈະດີ. ເມື່ອຍ ຈັກໄປຫາເພິ່ນວ່າ ອີກເພິ່ນຢູ່ຜູ້ດຽວ ແຕ່ພີ່ຄືວ່ານີ້ຍັງຕາຍເຮັດເທົ່າໃດ. ແມ່ນແຫຼະ ເພື່ອເອີ້ນຫາເຮົາມັນກໍໄກເຕີບເນາະ. ໄກແຫຼະ ມັນໄກ ຈັກຫາເພິ່ນໂທເພິ່ນກໍດີ ບໍ່ມີກໍມາຢູ່ ເຮົາວ່າມັນໄປຢູ່ ໄປເວີນ ມາກໍຄ່ຳ ຄືແບບຊີ້ແຫຼະ ເຮົາມາກໍ 6 7 ໂມງ ເຮົາມາກໍໄດ້ ມາກໍຄ່ຳພຸ້ນ. ແມ່ນຫັ້ນແຫຼະ. ເຂົາໂຈ້ ເຂົາ ມື້ນີ້ໄປຈອບອັນນ້ອງສາວໂຮງໝໍ ເຂົາກໍ ໂອ້ ບໍ່ ເຮືອນບ່າວໂຈ້ນີ້ບໍ່ ໃກ້ໆນີ້. ເຈົ້າກະລຶ້ງບໍ່ ກະລຶ້ງເຄີຍເອົາແລ້ວແມ່ເຖົ້າເອີຍເນາະ. ແມ່ນຫັ້ນແຫຼະ. ເພິ່ນມີມາຫາກະໄພ ໄປຫາກະໄພ ລາເພິ່ນແຕ່ກະໄພນີ້ ກະໄພກະຊ້າງເຮັດແຕກມາແລ້ວວ່າ ສອນໃນຫັ້ນ ເອົາເບິ່ງດູ. ກິນນ້ຳບໍ່ເນຍ ຫຶ ກິນນ້ຳບໍ່ ແຊບບໍ່ອີ່ຫຼ້າ ແຊບບໍ່? ມັນຮ້ອນເນາະພີ່ນ້ອງເນາະ. ເຂົ້າອັນນີ້ເຂົ້າກິນມື້ຄ່ຳມື້ສອງ ມັນບໍ່ເຍີະ. ເຂົ້າກໍບໍ່ແຊບບໍ່ແມ່ເຖົ້າ? ເຂົ້າກໍບໍ່ແຊບ. ລ້າງລົງເດີ ພະລາດເດີ ຫັ້ນເດີ. ວ່າແລ້ວເຮັດວຽກຕະຫຼອດເນາະແມ່ເຖົ້າເນາະ. ຖ່ານກັບລາວເຮັດພີ່ນ້ອງເອີຍ ເຮັດຖ່ານ ໄປພັນໄມ້ ເຮັດຖ່ານ ກອງຖ່ານ ລຸກແຕ່ເຊົ້າເນາະແມ່ເຖົ້າເນາະ. ຖ່ານກໍໄມ້ຜູ້ເຮັດດອກ ດຽວນີ້ ອີນາເຮັດມືເຖີ ເພິ່ນຖົມແລ້ວດອກ ແລ້ວລະໄດ້ເພິ່ນກອງມື ເພິ່ນຖົມແລ້ວ. ຄັນມີພື້ນໃຫ້ແມ່ນບໍ່ເນາະ? ຄັນມີພື້ນເຮົາເຫັນນະ ເປັນຊິປະອີນີ້ເພິ່ນຈັກໂລດສອງໂລດ. ອັນພື້ນທີ່ວ່າສັ່ງກັບເອື້ອຍນ້ອຍຕອນນັ້ນເພິ່ນເອົາມາໃຫ້ແລ້ວບໍ່? ຍັງ. ຍັງ. ເອົາ ເຮົາມາຄືເຫັນເຂົາເຈົ້າຍ່າງມາຢູ່ແຕ່ຕັດໄມ້ແມ່ເຖົ້າ. ໄປຕັດແລ້ວ ໄປຕັດກັບອີນາງ ເພິ່ນໄປກັບເຂົາປ້າແມ່ລຸງນັ້ນເດ້. ເຫັນເມຍພໍ່ເຖົ້າຄູນ ປ້ານາງ ບ່າວອັນຫຼອດ ຍ່າງໄປຕັດຢູ່. ວານນີ້ຄ່ະ ເຫັນຈະໄດ້ເງິນ ວານນີ້ແມ່ນຈະມາເອົາເງິນອີກ. ໂອ້ ໂຕເກົ່າບໍ່ທັນໃຫ້. ແລ້ວວ່າຈະໄດ້ເງິນນຳປ້າອີກແລ້ວ ມັນໄດ້ເງິນນຳປ້າແລ້ວມາ ກໍເລີຍເອົາ ຍັງຈະເອົາເຮີດອກ ອັນເກົ່າຍັງບໍ່ທັນໄດ້ ພາເອົາໃຫ້ເອື້ອຍເອີຍ. ລົດໜຶ່ງກໍບໍ່ແມ່ນຖືກໆເນາະ 150,000 ພຸ້ນພີ່ນ້ອງ. 150,000 ພຸ້ນ. ແມ່ນຫັ້ນແຫຼະ. ແຕ່ເຂົາວ່າມີເງິນໄດ໋ ເຂົາຊິກ່ອນ ເຂົາຖ່ານຊິກ່ອນ ເຂົາເວົ້າຢ່າງນັ້ນ. ແມ່ນຫັ້ນແຫຼະ. ມີໄດ້ມີເງິນ ແມ່ເຖົ້າກໍມີເງິນ. ເຈົ້າເຮັດຫຍັງກິນໃຫ້ແມ່ເຖົ້າຫາເອື້ອຍ? ຈັກບໍ່ ຈັກເປັນຊິເຮັດ ເຮັດຊິອ້ອມອັນນີ້ບໍ່? ຊີ້ນ ກິນຊີ້ນບໍ່? ຊີ້ນກໍຄືມາຫຼາຍແທ້. ຫຼາຍ. ລູກສາວເພິ່ນແບ່ງມາໃຫ້. ແບ່ງມື້ກໍຕັດເຮີ ຍນະ ຢາກ ຕັດໃບຫຍ້າເດ້ ນີ້ແຫຼະເນາະ ນ້ອຍກະແບ່ງພີ່ນ້ອງເອີຍ ຄືແມ່ ແມ່ຕູ້ໄດ້ກະແບ່ງໃຫ້ເອື້ອຍນ້ອຍນຳ. ໂອ້ຍ ກິນນຳກັນຫັ້ນລະ ເພິ່ນກະບໍ່ມີພີ່ນ້ອງເອີຍ ຄືແມ່ຕູ້ຫັ້ນລູກເພິ່ນກະຊື່ນ້ອຍ ແຕ່ອັນນີ້ຫັ້ນຫຼານກະຊື່ນ້ອຍເນາະ ເພິ່ນກະໄປນັ່ງຕະຫຼາດຄືກັນ. ອີເອັດກະຢ່າ ອີເດັກນັ້ນ ນີ້ແຫຼະເນາະ ອີເດັກ ຫັ້ນເດ້ ຫັ້ນເດ້ ເຫັນບໍ່ ຫັ້ນນະ ຢາກນະ. ໂອ້ ຄຸບໜູ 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 ພະລານ້ຳກ້ອນແລ້ວນ້ອງໜຽວນີ້. ຢູ່ຫັ້ນ ເອີ ລົ້ມໄດ້ອີ່ຫຼ້າເອີຍ ພະລານ້ຳກ້ອນນະເດ້ຫະ ຮ້ອນເນາະ. ຊິແກງຜັກກາດຂາວໃຫ້ແມ່ຕູ້. ແກງເຂົ້າກັນໄປ ເຂົ້າກັບສະລິກຕິເດ້ ແບບ ໃຊ້ໄຕ້ດູໄຟທາງໜ້າເຮືອນນະ ມືດແທ້. ເຮົາກໍຊິໄຕ້ໄຟໃຫ້ແມ່ກ່ອນ ແມ່ບິ້ງກ່ອນ. ເອີ ກໍຊິມາມື້ນີ້ນັ້ນ ໂອ້ຍ ຄືລົດພັດເຮຕາຍໄປແລ້ວ ມື້ຄືນນັ້ນວ່າ ເອີ ໄປເດີ ໄປບໍ່ໄດ້ ຂ້ອຍຊິມື້ນຳ ນອນຜູ້ດຽວ ມື້ແລ້ວກໍນອນ. ແມ່ນນັ້ນແຫຼະເນາະ. ເອົາ ແມ່ເຖົ້າເອີຍ ສູ້ໆ ສູ້ຕໍ່ໄປແຫຼະ ຊີວິດເຮົາຍັງມີຢູ່ ແມ່ເຖົ້າເອີຍ ສູ້. ໂດຍ ເອີ ສູ້ຕໍ່ໄປ ໄປໄດ້ ແຫຼະພີ່ນ້ອງເອີຍ. ຄັນວ່າມີລູກຈົບເຈືອ ລາວກໍບໍ່ຢາກທ່ຽວໄປທ່ຽວມາເນາະ ລາວກໍຢາກຢູ່ເຮືອນຫັ້ນແຫຼະ. ລູກກໍຈົບເຈືອໃຫ້ແດ່ ຄັນມີຈົບເຈືອກໍໄດ້ນີ້ມາ ໂດຍ ນັ້ນລະ. ບັດຄືຊິຢູ່ເຮືອນພີ້ ພີ່ນ້ອງເອີຍ ຢູ່ແບບເບິດມື້ເບິດເວັນ ແບບບໍ່ໄດ້ອອກໄປຫາກິນ ພັດບໍ່ໄດ້ກິນບັດນີ້. ເອີ ບໍ່ໄດ້ກິນບັດນີ້ ມື້ນີ້ພັດ ມື້ແລງພັດ ອີນ້ອຍນີ້ໄປກັນຄຸຍ ເອົາອີນີ້ນອນຫຼັບແລ້ວ ໄປ ບໍ່ໄດ້ເອົາຫຼານອັນນີ້ນີ້ ເອົາລູກອັນນ້ອຍນີ້ເນາະ. ເອົາເພິ່ນໄປຫາກິນ ໄປກັນຄຸຍກໍໄດ້ ຄືວ່ານີ້ກໍໄດ້ ໄປຄູ່ມື້ດອກເນາະ. ໄປຄູ່ມື້ເດ້ ເຂົາໄປຄູ່ມື້ເດ້. ໂດຍ ໂອ້ ເຂົາຈະແຖວຈະໄດ້ ຂາຍ ມື້ນັ້ນເຮົາກໍຊື້ໝາກເຜັດກັບແປ້ງນົວມາໃຫ້ເພິ່ນ ເຫັນບໍ່? ເຫັນນະ ອີ່ຕົນເພິ່ນ ພີ່ນ້ອງເອີຍ. ມາມື້ນັ້ນ ບ່າວພາມີຫັ້ນບໍ່ມີໝາກເຜັດ ແລ້ວມາຂໍນຳເພິ່ນໜ້ອຍໜຶ່ງ ພີ່ນ້ອງ ແຫຼະ ເຫັນແມ່ຕູ້ບໍ່ມີແປ້ງນົວກັບໝາກເຜັດ ເລີຍຊື້ມາໃຫ້. ຄືຊິກຸ້ມເຫິງຢູ່ດອກເນາະ ແປ້ງນົວແມ່ເຖົ້າ. ເອີ ໂດຍ ແລ້ວກໍສາງເຂົ້າມືແລ້ວ ມີແຕ່ເຈົ້າເຮັດກິນຜູ້ດຽວເນາະ. ເອີ ພຸ້ນແລ້ວມື ມາພີ້ກໍກິນພີ້. ໃຫ້ເຂົ້າຢູ່ພີ້ຍັງຢູ່ບໍ່ແມ່ເຖົ້າ? ເຂົ້າບໍ່ ເຂົ້າກໍຍັງເມັດແລ້ວຈ້າ. ອັນ ອີກຟັງເບິ່ງອີກຈັກສອງສາມມື້ ບາງທີແມ່ບິ້ງເພິ່ນມາພີ້ເດີແມ່ເຖົ້າເດີ. ໂດຍ ດຽວເຮົາຊິບອກເຈົ້າເນີນໆ. ເຈົ້າຢາກເຫັນຢູ່ບໍ່ລູກສາວ? ຢາກເຫັນ. ຢາກເຫັນບໍ່? ເອີ ມື້ບໍ່ ມາບໍ່? ເຈົ້າຊິມາພີ້ບໍ່ ຄັນຮູ້ວ່າລາວມາ? ກໍມາໄດ້ ມາພີ້ ຮູ້ລາວມາ ຢ່າມາພີ້. ດຽວເຮົາຊິບອກເຈົ້າດອກ. ໂດຍ ມື້ອື່ນນີ້ຫັ້ນ ສາວບຸນເພິ່ນນັດກັບເຮົາວ່າຊິມາທຳຄວາມສະອາດເຮືອນແມ່ບິ້ງຕອນເຊົ້າ. ເອີ ຕອນເຊົ້າດອກ. ເຈົ້າບໍ່ໄດ້ເມືອບໍ່ມື້ອື່ນນະ? ມີແຕ່ມື້ດອກ ມື້. ເອີ ຟັງເບິ່ງ ຄັນອີກຈັກສອງສາມມື້ ຕອນນີ້ຫາແມ່ຫາມາແລ້ວ ແຕ່ຢູ່ປາກເຊແມ່ເຖົ້າເອີຍ. ມາຮອດມາແລ້ວເນາະ ມາເມືອງລາວແລ້ວ. ເອີ ຢູ່ລາວເຮົາແລ້ວ. ເອີ ຟັງເບິ່ງນີ້ແຫຼະ ຂຶ້ນເຮືອນເພິ່ນກໍຄືຊິບໍ່ເຫິງດອກແມ່ເຖົ້າເອີຍ. ເອີ ຊິປະມານ ຖ້າທັນກໍຊິປະມານປີໃໝ່ນີ້ແຫຼະແມ່ເຖົ້າເອີຍ. ເອີ ນີ້ລາວວ່າຂຶ້ນເຮືອນນີ້ພ້ອມວ່າ. ແມ່ນ ເອີ ແມ່ນເພິ່ນຢາກເຫັນລູກສາວຢູ່ພີ່ນ້ອງເອີຍ. ເອີ ແມ່ບິ້ງຜູ້ທີ່ຊ່ອຍ ທ່ານທີ່ວ່າຊ່ອຍແມ່ຕູ້ເນາະ. ເອີ ເພິ່ນມາຮອດແລ້ວ ແບບ ເອີ ຮອດແບບປອດໄພແມ່ເຖົ້າເອີຍ ມາເມືອງລາວເຮົາແລ້ວ. ມາເບິ່ງເຮືອນເພິ່ນນີ້ແຫຼະ. ເຮົາກະເຈັບຜົວແມ່ເຖົ້າເອີຍ ກິນຢານອນພັກຜ່ອນ. ແມ່ນຫັ້ນແຫຼະ ມັນສູ້ບໍ່ໄຫວເດ້. ແມ່ນຫັ້ນແຫຼະ ເຈັບແຮງຊ້ຳແລ້ວແມ່ເຖົ້າ. ແມ່ນຫັ້ນແຫຼະ ມັນໄປວິນນະ ມື້ເດີມັນກໍໄປວິນຢູ່ຫັ້ນແຫຼະ ແຕ່ມານີ້ແຫຼະ ເປັນມາ ເປັນມາ. ໂດຍ ພັກຜ່ອນ. ນ້ຳເດ້ ນ້ຳກິນເຈົ້າຍັງບໍ່? ນ້ຳກິນເຈົ້າ ຍັງຢູ່. ເອີ ເອົາໄປຊື້ນ້ຳກ່ອນກິນນີ້. ຢູ່ພຸ້ນພັດຍັງວ່າອາໄສເອື້ອຍນ້ອຍເນາະ ໄປຍູ້ມາໃຫ້. ຢູ່ພຸ້ນກັບຢູ່ພີ້ນີ້ກໍຊ່ຳກັນເນາະແມ່ເຖົ້າເນາະ. ຊ່ຳກັນ ໃກ້ຊ່ຳກັນ. ໃກ້ຊ່ຳກັນ. ເອີ ໜຽວນີ້ແຫຼະນີ້ ເບິ່ງແມ່ຕູ້ເດີ. ເບິ່ງເດີ ອີໜຽວກໍຫັ້ນ ແມ່ຕູ້ບໍ່ມີໃຜເບິ່ງແມ່ຕູ້ເດີ. ກິນນ້ຳກ້ອນ ອັນນີ້ແຫຼະຊິເປັນລົມອີກຈັກໜ້ອຍນີ້ ກິນນ້ຳກ້ອນນີ້. ເອີ ອົດແລ້ວກໍອົດບໍ່ໄດ້. ເອີ ມັນຮ້ອນພີ່ນ້ອງເອີຍ ມັນຮ້ອນ. ໜຽວແຫຼະເບິ່ງແມ່ຕູ້ເນາະ ອີ່ຫຼ້າເນາະ. ເອີ ກໍໄດ້ ຄັນຊິມານຳກໍມາໄດ້ບໍ່ ເຂົາຕື່ນ. ບໍ່ມາກໍຢ່າເພິ່ນ ແມ່ເຖົ້າເອີຍ. ຢ່າເພິ່ນນັ້ນເນາະ ຢ້ານ ແມ່ນ ແລະຄັນເພິ່ນອັນມາ ເຮົາກໍຊິບອກດອກແມ່ເຖົ້າເອີຍ. ຮ້ອນອ້າວອີ່ຫຼີເນາະ. ອ້າວອີ່ຫຼີລະ ຢູ່ວຽງມື້ນັ້ນອີ່ນ້ອຍ ແລ້ວເອົາຢູ່ພຸ້ນເດີ. ສອງຄົນກໍຊິເປັນຫຍັງຢູ່ຫັ້ນນະ ມັນບໍ່ມີຫຍັງດອກແຖວເຮົານະແມ່ເຖົ້າເອີຍ. ບໍ່ມີພັດລົມໃຄແດ່ ນີ້ເດ້ພັດລົມຢູ່ ຖື ມັນບໍ່ພໍຕິ? ໄດ້ດີພໍຢູ່ ແຕ່ພັດລົມນີ້ເດ້. ໄດ້ຈັກອັນໂຕໜຶ່ງມາເປີດເນາະແມ່ເຖົ້າ. ໄດ້ໂຕໜຶ່ງກໍພໍດອກ ພໍບໍ່ເປີດ. ມື້ນີ້ຫັ້ນເຈົ້ານອນນອກແຫຼະເນາະ ມັນຮ້ອນເນາະ. ນອນນີ້ມາເລີຍ ນອນນີ້ ແມ່ເຖົ້ານອນຢູ່ຈັກເທື່ອ. ຖ້າມັນຮ້ອນນີ້ ຮ້ອນກໍອາບນ້ຳແມ່ເຖົ້າ ກາງຄືນກໍໄດ້. ອາບ ອາບ ລູກອາບຢູ່. ເຈົ້າຢ່າລົງເດີໜອງ ຟັງຊິເວົ້າໃນເວລາເມືອພຸ້ນນະ ຄືກາງຄ່ຳກາງຄືນ ເຈົ້າເປັນລົມໃນໜອງ ບໍ່ມີໃຜເຫັນເດ້ແມ່ເຖົ້າເອີຍ. ໂອ້ ລົງພັດລົງໜອງພັດ ເຮົາໄປຕາມມື້ນີ້ ອີຕີແທ້ເພິ່ນວ່າ ແມ່ເຖົ້າກໍນັ່ງຢູ່ຫັ້ນແຫຼ້ວ ນັ່ງແຊ່ນ້ຳ ນັ່ງແຊ່ນ້ຳຢູ່ ເພິ່ນແຂງພັນ ໄປຫາເທື່ອພັດ ຄືແຊ່ແລ້ວມັນເຢັນບໍ່ ແຊ່ນ້ຳ? ມັນເຢັນເດ້ ເຢັນຜິງແຊ່ແມ່ຢູ່ຫັ້ນ ທາງເທື່ອໄປກໍອາບນັ້ນ ຄືວ່າ ຍິງໂອ້ຍ ເຍີະພີເດີ ຜູ້ເຈົ້າເຮືອນຳນັ້ນ ແຫຼະ ຍັງວ່າ ໄຫຼລົງແລ້ວບັດນີ້. ກະຊ່ຳໄປ ກະຊ່ຳໄປ ຄືວ່າໄຫຼລົງ. ເອົານ້ຳໃນແທັງນະເອົາໄວ້ໃຊ້ບໍ່? ບໍ່ຢາກອາບບໍ່? ນ້ຳເຮືອໃຊ້ມັນເມັດແລ້ວ ນ້ຳເຮືອແທັງນັ້ນ. ໃຊ້ນ້ອຍກໍເມັດລະ ເວົ້າຊ່າງມື້ນີ້ ນ້ອຍຊ່າງວັນນີ້ ເພິ່ນພາມາໃຫ້ຕິ? ມີມາໃຫ້ ເພິ່ນມາໃຊ້ ນີ້ມີແຕ່ ເຫັນລາວໄປສົ່ງຫຼາຍບ່ອນແລ້ວມັນຮ້ອນແມ່ເຖົ້າເອີຍ. ມື້ຊ່າງກໍແທງເມັດໄດ້ບາດນີ້. ແທງເມັດອີກ ອາບມື້ແທງ ຄ່ຳມາແລ້ວ ນຳມື້ແທງເມັດບາດນີ້. ຫັ້ນເຮົາເມືອເອົາຢາມາໃຫ້ເຈົ້າກິນກໍໄດ້ແມ່ເຖົ້າເດີ. ຄັນເປັນໄຂ້ກິນຊາລາ ກິນທິບຟີຫັ້ນແຫຼະ. ໃຜກໍເປັນໄຂ້ ຄືແມ່ເຮົາບອກ ເພິ່ນຝາກຄວາມມາບອກແລ້ວວ່າ ຄ່າລົມຄ່າແລ້ງ ຖ້າຝົນຕົກແຫຼະ ບໍ່ໃຫ້ອອກມາຕາກເດີ ເພາະວ່າພາຍຸມັນມານຳຝົນຟ້າອາກາດແມ່ເຖົ້າເອີຍ. ໂດຍ. ຝຸ່ນລະອອງອີ່ຫຍັງກະ ແມ່ນ ວ່າຊິຊື້ໄປຕະຫຼາດ ຊື້ຜ້າປິດປາກມາໃຫ້ຢູ່ ເອື້ອຍນ້ອຍເອີຍ. ຄືເຮົາຫັ້ນນະກະບຸກຂວດຖ່ານສາມສີ່ຄືນ ກໍຈົນວ່າເຈັບຫົວຫັ້ນແມ່ເຖົ້າເອີຍ. ກໍແມ່ນແຫຼະ ເຈັບຫົວ. ແມ່ນຫັ້ນແຫຼະ. ເອົາ ເຮົາເມືອເຮືອນເຮົາກໍເດີແມ່ເຖົ້າເດີ. ສະບາຍດີເດີແມ່ຕູ້ເດີ. ສະບາຍດີ. ໂດຍ. ອ້າວ ພີ່ນ້ອງເອີຍ ແມ່ນແຫຼະ ມາຢ້ຽມແມ່ຕູ້ເນາະ. ໂອ້ຍ ພີ່ນ້ອງເອີຍ ຝົນຕົກນີ້ກໍ ໂອ້ຍ ໂດຍ ພາຍຸນີ້ກໍແມ່ນມາຢ້ານ ເບິ່ງກັນແຫຼະພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງເອີຍ ຈັ່ງໃດຄລິບນີ້ເນາະ ຝາກເບິ່ງໃຫ້ແດ່ເດີພີ່ນ້ອງເດີເນາະ. ໄປກ່ອນພີ່ນ້ອງເອີຍ ສະບາຍດີພີ່ນ້ອງ.